ລ່າສຸດ ຕຸນເອເດີນທາງມາເຖິງວຽງຈັນ ພ້ອມເຂົ້າລາຍງານໂຕກັບຫົວໜ້າທີມກູ້ໄພສາຍທານຂອງປະເທດລາວແລ້ວ. ສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນອີກແລ້ວ. ຄລິບນີ້ຂໍຍົກຍ້າຍຊ້າຍສວຍຈາກຄລິບຂອງເລື່ອງລາວຂອງທາງທ້າວມືດ ຫຼືວ່າທ້າວພູຜາ ເຂົ້າມາສູ່ເລື່ອງລາວການເດີນທາງຄັ້ງນີ້ ຈາກບ້ານ ຈາກເຮືອນ ຈາກຊານ ຈາກລູກຈາກເຕົ້າຂອງທ້າວບຸນເອ ມຸ່ງໜ້າເຂົ້າມາສູ່ນະຄອນຫຼວງວຽງຈັນ ເປົ້າໝາຍທີ່ຈະມາທຳພາສປອດ ແລ້ວກໍຈະເດີນທາງໄປສູ່ປະເທດໄທ. ເຊິ່ງຄລິບນີ້ຂ້ອຍມີຂໍ້ມູນຂ່າວສານແນ່ໃຈແລ້ວວ່າ ທາງນ້ອງເອເນາະ ຈະບໍ່ໄດ້ໄປຢູ່ກັບອາຈານຕິງລີ ຈະບໍ່ໄດ້ໄປຢູ່ຮ່ວມກັນກັບນ້ອງຕ່າຍເນາະ ຈະແຍກກັນຢູ່ ເພາະວ່າມັນເປັນຄົນລະກຸ່ມ ຄົນລະອາສາສະໝັກກູ້ໄພກັນ. ການທີ່ເຂົາເຈົ້າແຍກກັນຢູ່ແບບນີ້ມັນດີບໍ່? ດີ 100%. ຮູບແບບການທຳງານຂອງແຕ່ລະກູ້ໄພ ເບິ່ງວ່າຈະຄ້າຍໆຄືກັນ ແຕ່ວ່າມັນຈະມີສິ່ງທີ່ແຕກຕ່າງໃນການດຳເນີນແຕກຕ່າງກັນ. ຖ້າຫາກວ່າໃຫ້ໄປຢູ່ຮ່ວມກັນ ເຮົາກໍຈະໄດ້ຂໍ້ມູນຂ່າວສານແບບດຽວກັນ. ຄັນຖ້າຫາກວ່າເຮົາແຍກກັນຢູ່ ເຮົາກໍຈະໄດ້ເຫັນຮູບແບບການທຳງານເນາະ ທີ່ແຕກຕ່າງກັນ. ຄົນນີ້ກໍຮຽນຈາກບ່ອນຫັ້ນມາ ຄົນນັ້ນກໍຮຽນຈາກບ່ອນນີ້ມາ ເອົາມາໂຮມເຂົ້າກັນ ກາຍມາເປັນຫົວກະທິ ກາຍມາເປັນຂໍ້ມູນທີ່ລ້ຳເລີດໃຫ້ກັບປະເທດເຮົາ. ສຳລັບຕຸນຕ່າຍກໍຢູ່ກັບອາຈານຕິງລີ ຄ່ອນຂ້າງວ່າທຳພາລະໜ້າທີ່ໄດ້ດີພໍສົມຄວນ 9 ມື້ 9 ວັນ ຈົນອາຈານຕິງລີຍ້ອງຍໍ. ສະເພາະຕຸນເອບາດນີ້ ຕຸນເອນີ້ເປັນຂັ້ນເລີ່ມຕົ້ນຊື່ໆ ມາຮອດມື້ວານນີ້ກໍເຂົ້າລາຍງານໂຕກັບຫົວໜ້າສະມາຄົມກູ້ໄພສາຍທານແຫ່ງປະເທດລາວ. ຕ້ອງຂໍໃຊ້ຄຳນີ້ ເພາະອະນາຄົດເກີດຂຶ້ນແນ່ນອນ. ທັງສາຍທານຝັ່ງປະເທດໄທນີ້ປະກາດອອກມາຮຽບຮ້ອຍແລ້ວເດ ມັນກະຖືວ່າແນ່ນອນຢູ່ແລ້ວທ່ານຜູ້ຊົມເນາະ. ເມື່ອ 13 ຊົ່ວໂມງທີ່ຜ່ານມາ ຕຸນເອໜ້າຈະກັບພັນລະຍາບໍ ເດີນທາງມາຮອດວຽງຈັນ ກະໄດ້ເຂົ້າລາຍງານໂຕ ແລະ ໄດ້ຮັບການຕ້ອນຮັບຈາກເນາະ ອິນເຕີ ບຸດນາໂຄ ຢູ່ທີ່ຮ້ານອາຫານງົວປິ່ນ 51 ເຊິ່ງເປັນຮ້ານອາຫານຂອງອິນເຕີເອງເນາະ ພ້ອມກັບຂຽນວ່າ ມາແນະນຳໂຕກັບປະທານສາຍທານວຽງຈັນກ່ອນ ແລ້ວຂ້າມໄປລາຍງານໂຕກັບປະທານສາຍທານນະຄອນພະນົມ. ນັ້ນໝາຍຄວາມວ່າຕຸນເອຈະໄປຢູ່ນະຄອນພະນົມກັບກູ້ໄພສາຍທານ ນຳໂດຍອ້າຍມານັດ ທ່ານຜູ້ຊົມເອີຍ ອ້າຍມານັດກັບຜູ້ໃດ ກັບສົ້ມບໍ ຄັນຖ້າຈຳບໍ່ຜິດເນາະ. ເຊິ່ງຢູ່ໃນນະຄອນພະນົມນີ້ມັນໄດ້ປຽບເດ້ ໄດ້ປຽບຢູ່ບ່ອນວ່າມັນໃກ້ປະເທດລາວ. ຄັນກໍລະນີວ່າຢູ່ໄດ້ 30 ວັນ ກໍຊິມາຈ້ຳພາສປອດ ກໍບໍ່ຕ້ອງຍາກ ບໍ່ຕ້ອງເດີນທາງຍາກ ພຽງແຕ່ຂ້າມນະຄອນພະນົມ. ນະຄອນພະນົມນີ້ມັນຊື່ກັບຈັງຫວັດໃດວະ? ນະຄອນພະນົມ ຊື່ກັບສະຫວັນນະເຂດບໍ? ສະຫວັນນະເຂດນີ້ກໍບຶງການເນາະ. ກໍພຽງແຕ່ຂ້າມໄປຂ້າມມາ ຂ້າມມາຝັ່ງລາວປຶບ ມາຈ້ຳພາສປອດ ແລ້ວກໍຂ້າມໄປ ພຽງແຕ່ໃຊ້ເວລາບໍ່ກີ່ຊົ່ວໂມງ 30 ນາທີກໍຈ້ຳພາສປອດໄດ້ແລ້ວ. ເຊິ່ງແຕກຕ່າງຈາກອັນນ່າ ນ້ອງຕ່າຍ ນ້ອງຕ່າຍຢູ່ທາງກາລະສິນພຸ້ນກໍ ໂຫ ສ່ວນຊິມາຮອດດ່ານນີ້ກໍໃຊ້ເວລາໄປກັບກໍວັນໜຶ່ງພຸ້ນໃດ໋ທ່ານຜູ້ຊົມເນາະ. ອັນນີ້ຄືຂໍ້ດີຂໍ້ເສຍຂອງການຢູ່ເນາະ. ແລ້ວກະບັດນີ້ ກູ້ໄພສາຍທານທາງນະຄອນຫຼວງວຽງຈັນກະຮັບເອົານ້ອງເອເນາະ ເຂົ້າມາຢູ່ໃນຄວາມດູແລໃນຊ່ວງນີ້ ໃນຊ່ວງມື້ສອງມື້ນີ້ແຫຼະ ແລະ ຫຼັງຈາກທີ່ທຳເອກະສານຮຽບຮ້ອຍແລ້ວ ກໍຄົງຈະເດີນທາງໄປທີ່ຝັ່ງປະເທດໄທ. ການເດີນທາງໄປນີ້ຈະມີຄົນໄປສົ່ງບໍ່ ຫຼືຊິມີຄົນມາຮັບ ຫຼືວ່າອິນເຕີຈະຂັບລົດຂ້າມດ່ານໜອງຄາຍໄປສົ່ງບໍ່ ຫຼືວ່າຈະຂັບລົງໄປທາງຄຳມ່ວນ ສະຫວັນນະເຂດ. ນະຄອນພະນົມນີ້ໜ້າຈະຊື່ຄຳມ່ວນເນາະ. ຈະເດີນທາງໄປທາງຄຳມ່ວນ ສະຫວັນນະເຂດ ຂ້າມທາງນັ້ນຫຼືບໍ່ ອັນນີ້ກໍບໍ່ແນ່ໃຈເດີທຸກຄົນ. ຄັນຖ້າກໍລະນີວ່າເດີນທາງລົງພາກກາງແລ້ວຈຶ່ງຂ້າມໄປຈະງ່າຍທີ່ສຸດເນາະ ຈະງ່າຍທີ່ສຸດ. ຄັນເດີນທາງຢ່າງນີ້ກໍຖືວ່ານ້ອງຍັງຊິ ເດີນທາງໄປລົງສູ່ນະຄອນພະນົມນີ້ ກໍຄົນບໍ່ເຄີຍໄປ ມັນກໍຊິຍາກແດ່ຈັກໜ້ອຍໜຶ່ງເນາະ. ອັນນີ້ຄືການເຄື່ອນໄຫວລ່າສຸດຂອງອັນນ່າ ນ້ອງເອ ຫຼືວ່າຕຸ່ນເອ ເມື່ອ 13 ຊົ່ວໂມງນີ້ກໍໂພສອັນພໍໆກັນ. ນ້ອງເອກໍອອກມາໂພສ 13 ຊົ່ວໂມງ, ອິນເຕີກໍອອກມາໂພສເຊັ່ນດຽວກັນ. ອິນເຕີກໍບອກວ່າ ຕ້ອນຮັບຢ່າງເປັນທາງການ ທ້າວບຸນເອ ລູກສິດສາຍທານນະຄອນພະນົມ ວ່າຊັ້ນເດ. ແຮັຊແທັກມານັດເນາະ ແຮັຊແທັກບຸນເໜືອບໍ? ອັນນີ້ຂ້ອຍອ່ານບໍ່ເປັນ ບຸນເໜືອ ຫຼື ໂບເໜືອ ບຸນເໜືອບ່າວລາວບໍ? ຊື່ຂອງທ້າວເອເນາະ ທ່ານຜູ້ຊົມເນາະ. ໂອ້ໂຫ ດັ່ງທີ່ຄົນເຫັນຫັ້ນແຫຼະ ຝີໄມ້ລາຍມືກໍບໍ່ທຳມະດາເດ້ເນາະ. 14 ວັນທີ່ຄຸກຄີຢູ່ກັບກູ້ໄພລາວໄທ ຈຶ່ງເຮັດໃຫ້ເຂົາເຈົ້າແນມເຫັນຄວາມສາມາດ ແລະ ກວ່າທີ່ຈະຮູ້ວ່າທ້າວເອນີ້ມາຕາມຫາອ້າຍຕົນເອງ ນັ້ນກະຈົນວ່າພົບຫ້າຄົນນັ້ນແລ້ວ. ທ້າວເອນີ້ເປັນຄົນທີ່ເກັບກົດອາລົມ, ມີແຕ່ຕຸ່ນອ້ວນ, ອ້ວນນີ້ບອກວ່າ ຂ້ອຍມາຕາມຫາພໍ່, ພໍ່ຂ້ອຍຕິດຢູ່ທາງໃນຫັ້ນ. ແລະ ອ້ວນກໍເລີຍເປັນຜູ້ໜຶ່ງທີ່ມີກະແສຊື່ສຽງໂດ່ງດັງກວ່າໝູ່. ຕອນນັ້ນຍັງບໍ່ຮູ້ຈັກຕ່າຍ, ຍັງບໍ່ຮູ້ຈັກເອດອກ. ອັນຕ່າຍແທ້ຮູ້ແວບໆ ແບກຖັງແກັສ, ແຕ່ວ່າເອນີ້ຂ້ອຍບໍ່ຮູ້ເລີຍໃດ໋, ບໍ່ຮູ້ເລີຍ. ເພາະເອບໍ່ຍອມເວົ້າຕັ້ງແຕ່ມື້ທຳອິດທີ່ກູ້ໄພມາວ່າມີອ້າຍຂ້ອຍຕິດຢູ່ໃນຫັ້ນ. ມີແຕ່ອ້ວນເປັນຜູ້ເວົ້າວ່າພໍ່ຕິດຢູ່ໃນ ມາຕາມຫາພໍ່ ແລະ ອ້ວນກໍເລີຍດັງກວ່າໝູ່ໃນທຸກຊ່ອງສື່ທີ່ໃນຊ່ວງເວລາທີ່ຄົນຕິດຖ້ຳ. ເອນີ້ກໍຖືວ່າຈິດໃຈນີ້ສຸດຍອດຫຼາຍ, ຈົນກະທັ່ງພົບຫ້າຄົນແລ້ວມາໄລ່ລາຍຊື່ ກູ້ໄພໄທຈົນຜະງະ. ໜຶ່ງໃນຫ້າຄົນນັ້ນບໍ່ມີຊື່ອ້າຍຂ້ອຍ. ອ້າວ ອ້າຍມຶງຕິດຢູ່ທາງໃນຕິ? ຫາກໍຊິມາຮູ້ ທຸກຄົນເອີຍ, ຮູ້ມື້ທີ່ເຈີຫ້າຄົນນັ້ນ. ໂອ້ ກໍຄືນ້ອງອົດໄດ້ຈັ່ງໃດວະ? ຄັນແມ່ນເຮົານີ້ເວົ້າຕັ້ງແຕ່ມື້ແລກແລ້ວ, ຂ້ອຍຈະສະເໜີໂຕມາຊ່ວຍອ້າຍຂ້ອຍຕິດຢູ່ໃນຫັ້ນ. ເຮົາຊິເປັນແນວນີ້ໃດ໋. ອັນນີ້ຈິດໃຈຜ່ານ, ຮ່າງກາຍຜ່ານ, ຜ່ານຕັ້ງແຕ່ຕອນຢູ່ລ່ອງແຈ້ງ, ຈົນເຮັດໃຫ້ທີມງານກູ້ໄພຕັດສິນໃຈເອົາໄປຝຶກຝົນຫຼໍ່ຫຼອມ, ອາດຈະໄດ້ຢູ່ກັບສາຍທານນະຄອນພະນົມ, ອາດຈະໄດ້ເຄື່ອນຍ້າຍໄປແລກປ່ຽນບົດຮຽນນຳສາຍທານຢູ່ລະຍອງກັບອັນນ່າຫົວໜ້າປອນພຸ້ນ, ກໍຈະເປັນໄປໄດ້ໃນອະນາຄົດ. ຕິດຕາມເບິ່ງວ່າຈະແລ່ນເອກະສານຈັກວັນ ແລະ ວັນທີເທົ່າໃດນ້ອງຈະຂ້າມໄປ. ໄປຮອດໄທແລ້ວ ທາງອ້າຍມະນັດຈະຕ້ອນຮັບຂັບສູ້ຄືແນວໃດ? ຈະມີການຝຶກຝົນຫຼໍ່ຫຼອມແນວໃດ? ໃຫ້ທຸກຄົນກົດໄລ້ກົດແຊຊ່ອງນີ້ເອົາໄວ້ ເພື່ອຈະບໍ່ພາດໃນເລື່ອງລາວການເດີນທາງໄກອອກຈາກບ້ານຂອງບຸນເອ. ລາວຈະບໍ່ຍອມໃຫ້ຜູ້ໃດເຈັບຊ້ຳໜຳໃຈ ເໝືອນກັບຄອບຄົວຂອງລາວໄດ້ພົບໄດ້ພໍ້. ຮຽນຮູ້ມາ ລາວຈະພ້ອມທີ່ຈະເຂົ້າຊ່ວຍເຫຼືອທຸກຄົນໃຫ້ຢູ່ລອດປອດໄພ. ໃຜມີຄຳຄິດຄຳເຫັນ ສົ່ງຂ່າວມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.